ເປີດພາບມາພີ່ນ້ອງເອີຍ ກະຢູ່ບ້ານເດີພີ່ນ້ອງເດີ ຢູ່ເຮືອນຢູ່ຊານຄືເກົ່າພີ່ນ້ອງເນາະ. ບ່າວຕູນກະໄດ້ເດີນທາງມາແຕ່ໃນເມືອງພີ່ນ້ອງ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ແຕ່ບ່າວຕູນກະຢາກຈະມາຖ່າຍມາບອກມາແຈ້ງພີ່ແຈ້ງນ້ອງວ່າຕອນແລງມື້ນີ້ທີມງານບໍ່ໄດ້ເຮັດເດີພີ່ນ້ອງເດີ. ໜ້າຈະແມ່ນວ່າທີມງານຈະເຮັດຫຼັງຈາກແລ້ວ ຫຼັງຈາກແຫ້ງຄານອັນນີ້ ເພາະວ່າຕອນນີ້ນີ້ເທຄານເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ທາງທີມງານອ້າຍນ້ອງຂອງບ່າວຕູນໄດ້ເທຄານເປັນທີ່ລຽບຮ້ອຍແລ້ວ ຍັງແຕ່ລໍຖ້າມາມ້າງອັນນີ້ ແລ້ວກໍມາກໍ່ເລີຍໃຫ້ມັນແລ້ວ. ມາກໍ່ ກໍ່ກໍບໍ່ມີຕົວໃດດອກ ກໍ່ບໍ່ມີແລ້ວກໍ່ພີ່ນ້ອງ ມີແຕ່ມານັ້ນຊື່ໆ ພີ່ນ້ອງເອີຍ ເຮັດຂອບຊື່ໆ ຂອບຕາມແບບຊື່ໆ ຂອບແບບຕົວນັ້ນເນາະ ແບບຕົວນີ້ ນີ້ໆ ແບບຕົວນີ້ ຢູ່ໃສ ນີ້ໆ ແບບຕົວນີ້ ນີ້ແຫຼະ ນີ້ໆ ຕົວນີ້ພີ່ນ້ອງເນາະ ຂອບອັນນີ້ ທາງພີ່ນ້ອງເພິ່ນຈະມາເຮັດນຳຫຼັງພີ່ນ້ອງເອີຍ. ມີແຕ່ວ່າໃນຊ່ວງທີ່ອັນນ່າ ທີມງານອ້າຍນ້ອງພັກຜ່ອນນີ້ ບ່າວຕູນກະຈະຫາຊ່າງມາໂບກພີ່ນ້ອງເອີຍ ມາສາບປູນ ມາສາບປູນໃຫ້ມັນແລ້ວ. ຫຼັງຈາກສາບປູນແລ້ວຈຶ່ງວ່າກັນພີ່ນ້ອງເນາະ ຈະເປັນແນວໃດແລ້ວຈຶ່ງວ່າກັນ. ແຕ່ວ່າຕອນນີ້ກະດຽວບ່າວຕູນກະຊິມາມ້ຽນເຄື່ອງພີ່ນ້ອງ ມາມ້ຽນເຄື່ອງ ມາມ້ຽນເຄື່ອງ ເຄື່ອງຂອງນີ້ແຫຼະ. ມັນມີບາງອັນບາງຢ່າງທີ່ອ້າຍນ້ອງບໍ່ໄດ້ມ້ຽນ ດຽວບ່າວຕູນກະຊິມາມ້ຽນພີ່ນ້ອງເນາະ. ໄປໃນເມືອງພີ່ນ້ອງ ຝົນຕົກ ແຂ່ງຝົນໄປເລີຍ. ແຂ່ງຝົນໄປທ່າແຕງ ໄປ ດຽວບ່າວຕູນໄປຈ່າຍຄ່າ ຄ່າເຫຼັກມື້ວານນີ້ ໄປຈ່າຍຄ່າເຫຼັກໃຫ້ເພິ່ນວານນີ້. ບໍ່ຮູ້ວ່າ ເພາະວ່າຍັງບໍ່ທັນໄດ້ຖາມອ້າຍນ້ອງ ເພິ່ນຈະຢຸດເລີຍສ່ຳນີ້ບໍ່ ຫຼືວ່າເພິ່ນມີ ຫຼືວ່າຕອນແລງນີ້ເພິ່ນຕັ້ງບໍ່ໄດ້ມາເຮັດ ຫຼືວ່າແນວໃດ ກໍລໍຖ້າເບິ່ງມື້ອື່ນ. ຖ້າມື້ອື່ນອ້າຍນ້ອງເພິ່ນບໍ່ໄດ້ມາ ເພາະວ່າມື້ກີ້ນີ້ບ່າວຕູນອອກເມືອທ່າແຕງກ່ອນ. ດຽວເບິ່ງມື້ອື່ນ ຖ້າເພິ່ນຍັງມາມື້ອື່ນ ສະແດງວ່າເພິ່ນຊິມາເຮັດຕໍ່ ຖ້າວ່າເພິ່ນບໍ່ມາ ສະແດງວ່າເພິ່ນຈະເຊົາ ຫຼືວ່າເພິ່ນຈະພັກຜ່ອນ ພີ່ນ້ອງເອີຍ. ນີ້ ກໍຈະປະມານນີ້. ດຽວເກັບມ້ຽນເຄື່ອງກ່ອນ. ໂປ້ມນ້ຳ ແຊ່ກະຄຸນີ້ກ່ອນ. ມື້ນີ້ທີມງານລາວໃຕ້ເດີນທາງມາລາວໃຕ້ເດີພີ່ນ້ອງເດີ. ເປັນໜ້າເສຍດາຍຢູ່ ບ່າວຕູນບໍ່ໄດ້ເດີນທາງໄປກັບທີມງານ. ເບິ່ງແລ້ວຄຶກຄື້ນພີ່ນ້ອງ ມ່ວນ. ແລ້ວກະໂຕອັນບ່າວຕູນເວົ້າລາຄາໂຕຊ່າງເພິ່ນຊິມາໂບກນີ້ ບ່າວຕູນເຂົ້າໃຈຜິດເດີພີ່ນ້ອງ ບ່າວຕູນເຂົ້າໃຈຜິດ ຄິດວ່າ 22 ລ້ານ. ເພິ່ນຍັງບໍ່ທັນໄດ້ໄລ່ພີ່ນ້ອງ ເພິ່ນມີແຕ່ສົ່ງອັນນັ້ນຊື່ໆ. ເພິ່ນວ່າກໍ່ນອກ ກໍ່ນອກນີ້ແມ່ນເມັດລະ 110,000 ກີບ, ກໍ່ໃນ 220,000 ກີບ, ແລ້ວກະຈັບຫຼ່ຽມ 70,000 ກີບ. ແລ້ວບ່າວຕູນເຂົ້າໃຈຜິດໂຕ 220,000 ຫັ້ນ ບ່າວຕູນຄິດວ່າ 22 ລ້ານ. ພໍດີບ່າວຕູນໄປໂທຖາມ ເພິ່ນວ່າບໍ່ທັນໄດ້ໄລ່. ດຽວລໍຖ້າເບິ່ງອີກຄັ້ງໜຶ່ງພີ່ນ້ອງ. ດຽວຖ້າຊ່າງເພິ່ນແຈ້ງມາແລ້ວ ບ່າວຕູນຊິແຈ້ງພີ່ແຈ້ງນ້ອງວ່າເທົ່າໃດພີ່ນ້ອງເນາະ. ໄວ້ບ່ອນສູງ ຢ້ານປຽກ. ນີ້ປະມານນີ້ແຫຼະພີ່ນ້ອງເນາະ. ທີມງານບໍ່ໄດ້ມາ ເຮົາກໍມາເກັບມາມ້ຽນໃຫ້ທີມງານ. ຕາມເບິ່ງນີ້ກໍໜ້າຈະທິດໜຶ່ງພຸ້ນແຫຼະຈຶ່ງແຫ້ງດີໂຕນີ້ ເພາະວ່າໂຕນີ້ໂຕຮັບນ້ຳໜັກເດ້ພີ່ນ້ອງ ມັນຮັບນ້ຳໜັກຝາ ຄ້າຍໆຄືຝາຫັ້ນແຫຼະ. ໂຕນີ້ເປັນຝາພີ່ນ້ອງເນາະ ຄ້າຍໆເປັນຝາອັດຢູ່ນີ້ແຫຼະ ຫຼັງຄາກັນສາດຫັ້ນນະ ຢູ່ນີ້ແຫຼະ. ແຕ່ວ່າລໍຖ້າ ລໍຕິດຕາມເບິ່ງນຳກັນພີ່ນ້ອງເອີຍ. ນີ້ກໍຈະປະມານນີ້. ຝົນກໍຈັ່ງຊິຕົກແລ້ວພີ່ນ້ອງເອີຍ. ດຽວເຂົ້າໄປຢູ່ໃນກ່ອນ ມັນເຮັດຄືຈັ່ງຊິຕົກ ຝົນນີ້ກໍໄດ້. ດຽວໄປເບິ່ງເຄື່ອງຂອງຢູ່ໃນກ່ອນວ່າມີອັນໃດແດ່. ອ້າຍນ້ອງບໍ່ໄດ້ມ້ຽນ ກໍຈະຊິມ້ຽນ. ໜ້າຈະມ້ຽນເບິດແຫຼະ. ນີ້ບໍ່ທັນໄດ້ແລ້ວເທື່ອພີ່ນ້ອງ. ຄັນແລ້ວນະ ບ່າວຕູນນະຈະໄປເອົາເລີຍຢູ່ຮ້ານເພິ່ນ ເອົາມາໃສ່ເລີຍ. ບ່າວຕູນສັ່ງນີ້ 80 ຄູນ 12 ເອີຍ 80 ຄູນ 2 ແມັດ ສຳລັບປະຕູຫ້ອງຄົວ. ເອົາ ກໍຮຽບຮ້ອຍແລ້ວພີ່ນ້ອງເອີຍ. ກໍຊິບໍ່ມີແລ້ວບາດນີ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຢາກຈະມາເວົ້ານອກເໜືອຈາກບ້ານແລ້ວ ນອກເໜືອຈາກເຮືອນ ນອກເໜືອຈາກເລື່ອງເຮືອນນີ້ແລ້ວ ກໍຄືມີສອງເລື່ອງທີ່ບ່າວຕູນຢາກຈະເວົ້າພີ່ນ້ອງເນາະ ກໍຖືວ່າເປັນເລື່ອງທີ່ໜ້າເສົ້າສະຫຼົດໃຈ ຄືເອີ້ນວ່າ ເລື່ອງທີໜຶ່ງກໍຄືເລື່ອງຊ່ອງຢູທູບຂອງບ່າວຕຽງຖືກປິດພີ່ນ້ອງເນາະ ຢ່າງທີ່ພໍ່ແມ່ພີ່ນ້ອງໄດ້ເຫັນພີ່ນ້ອງເອີຍ ຖືກປິດການສ້າງລາຍໄດ້ ກໍຄືຖືກປິດໂຄສະນາພີ່ນ້ອງ ຂອງບ່າວຕຽງເພິ່ນ ກໍຄືຊ່ອງຫຼັກ ຊ່ອງທີ່ເພິ່ນໃຊ້ຕັ້ງແຕ່ເພິ່ນເລີ່ມເຮັດຢູທູບຫັ້ນແຫຼະ ຊ່ອງທີ່ຫຼາຍໆຄົນໜ້າຈະຮູ້ຈັກດີ ຊ່ອງບ່າວຕຽງທອງພີ່ນ້ອງເນາະ ຊ່ອງບ່າວຕຽງທອງແຊນແນວ ຫຼາຍໆຄົນໜ້າຈະຮູ້ຈັກຊ່ອງນັ້ນດີ ເພາະວ່ານັ້ນຄືຊ່ອງຫຼັກຂອງເພິ່ນເລີຍ ຊ່ອງຕັ້ງແຕ່ດົນແລ້ວ ເພິ່ນໃຊ້ມາກະເກືອບ 7 ປີພີ່ນ້ອງເອີຍ ຊ່ອງນັ້ນ ບ່າວຕູນຮູ້ຈັກເພິ່ນກະຊ່ອງນັ້ນແຫຼະ ຊ່ອງທີ່ເພິ່ນໃຊ້ ຕົວຖືກປິດສ້າງລາຍໄດ້ຫັ້ນແຫຼະ. ເລື່ອງສາເຫດການຖືກປິດນີ້ ບ່າວຕູນນີ້ບໍ່ຮູ້ຄືກັນວ່າຖືກປິດຍ້ອນຫຍັງ ທາງບ່າວຕຽງເພິ່ນກໍບໍ່ຄ່ອຍໄດ້ ແຮ່ງເປັນຄົນລະມັດລະວັງດີຢູ່ນະ ບ່າວຕຽງເພິ່ນ ກໍບໍ່ແນ່ໃຈວ່າເລື່ອງມັນປິດສາເຫດຍ້ອນຫຍັງເນາະ ສຳລັບບ່າວຕຽງເພິ່ນ. ຈັ່ງໃດກໍຂໍສົ່ງແຮງບັນດານໃຈ ຂໍສົ່ງແຮງໃຈໃຫ້ທາງບ່າວຕຽງເພິ່ນ ແລະ ບ່າວຕູນເຊື່ອວ່າບ່າວຕຽງເພິ່ນຈະກັບມາໄວໆນີ້ພີ່ນ້ອງເນາະ ອາດຈະ ເອີ້ນວ່າຈັ່ງໃດເນາະ ອາດຈະຖືກປິດຕົວລົງກໍຕາມແຕ່ ແຕ່ເຊື່ອວ່າຄົນຢ່າງບ່າວຕຽງ ຫຼືວ່າຄົນຄືບ່າວຕຽງ ອີກບໍ່ດົນກໍໄດ້ກັບຄືນຄືເກົ່າ ໝາຍຄວາມວ່າຊ່ອງຫັ້ນລະ ກໍຄືຊ່ອງທີ່ເພິ່ນຕັ້ງໃໝ່ໃນປັດຈຸບັນນີ້ ກໍຢ່າລືມເຂົ້າໄປຕິດຕາມແດ່ເດີພີ່ນ້ອງເດີ ຊ່ອງບ່າວຕຽງ ຊ່ອງໃໝ່ຂອງເພິ່ນ ເຂົ້າໄປຕິດຕາມ. ສະຫຼຸບຕອນນີ້ຄືບ່າວຕຽງບໍ່ມີລາຍໄດ້ເລີຍ ຕອນນີ້ບໍ່ມີລາຍໄດ້ເລີຍ ເພາະວ່າຖືກປິດການສ້າງລາຍໄດ້ ກໍຄືບໍ່ມີລາຍໄດ້ເລີຍບ່າວຕຽງຕອນນີ້ ນັບແຕ່ຕອນນີ້ ນັບແຕ່ມື້ນີ້ຈົນຮອດມື້ທີ່ຊ່ອງເພິ່ນຜ່ານ ຊ່ອງເພິ່ນສະໝັກໃໝ່ຫັ້ນຜ່ານ ຜ່ານກົດ ຜ່ານໄດ້ລະຫັດພິນ ຈົນຮອດມື້ນັ້ນພີ່ນ້ອງເນາະ. ກະອັນນັ້ນກໍເລື່ອງໜຶ່ງ ໃນເລື່ອງທີ່ໂສກເສົ້າໄປຫຼາຍກວ່ານັ້ນພີ່ນ້ອງເນາະ ກໍຄືຢູທູບເບີທາງຝັ່ງໄທພີ່ນ້ອງ ທີ່ບ່າວຕູນຢາກຈະມາເວົ້າມື້ນີ້ກໍຄືຢູທູບເບີທາງຝັ່ງໄທ ເພິ່ນເປັນບລັອກເກີ ເອີ້ນວ່າບລັອກເກີສາຍທ່ອງທ່ຽວແບກເປ້ທ່ຽວຄົນດຽວຮອບໂລກ ນັ້ນກໍຄື ຮາລຸນໂຊໂລ ພີ່ນ້ອງເອີຍ. ບ່າວຕູນກໍໄດ້ຕິດຕາມເພິ່ນຕະຫຼອດໄດ໋ ເບິ່ງເພິ່ນທຸກມື້ ກໍບໍ່ແມ່ນວ່າທຸກມື້ດອກ ທຸກທິດທີ່ເພິ່ນລົງຄລິບຫັ້ນນະ. ຄັນບໍ່ເຊື່ອເບິ່ງເດີ ບ່າວຕູນນີ້ເບິ່ງຕະຫຼອດເລີຍ ຮາລຸນໂຊໂລ ເພິ່ນໄປທ່ຽວນັ້ນທ່ຽວນີ້ ຄືແບບມ່ວນເດ້ ເພິ່ນໄປທ່ຽວ ເຮົາກໍມັກເບິ່ງ ເພິ່ນເປັນຄົນນິໄສດີພີ່ນ້ອງ ນິໄສດີ ເວົ້າຈາດີ. ເອົ້າ ບໍ່ມີເນັດພີ່ນ້ອງເນາະ ບໍ່ມີເນັດ ຖ້າມີເນັດນີ້ຢາກຈະ ກະຊິໃຫ້ພໍ່ແມ່ພີ່ນ້ອງເບິ່ງ ບ່າວຕູນເບິ່ງເພິ່ນ ບໍ່ວ່າແຕ່ເພິ່ນໄປຖ່າຍຢູ່ໃສກໍຕາມແຕ່ ແຕ່ມັກວິທີຂອງເພິ່ນຖ່າຍ ຄືແບບວ່າ ເພິ່ນໄປລົງເລິກເລີຍພີ່ນ້ອງເອີຍ ລົງເລິກ ກໍບໍ່ແມ່ນວ່າເລື່ອງການເມືອງ ບໍ່ແມ່ນ ບໍ່ແມ່ນເລື່ອງການຂັດແຍ່ງ ບໍ່ແມ່ນ ເພິ່ນໄປຖ່າຍແບບວ່າ ເພິ່ນໄປຖ່າຍສ່ວນຫຼາຍເປັນວັດທະນະທຳ ສະຖານທີ່ທ່ອງທ່ຽວຂອງບ້ານແຕ່ລະປະເທດພີ່ນ້ອງ ເພິ່ນໄປຖ່າຍ. ພໍດີບ່າວຕູນກໍຕິດຕາມຂ່າວເພິ່ນເລີຍ ຕັ້ງແຕ່ຮູ້ຂ່າວວ່າເພິ່ນ ວ່າທາງຍາດພີ່ນ້ອງເພິ່ນຕິດຕໍ່ຫາເພິ່ນບໍ່ໄດ້ ກໍຄືຕັ້ງແຕ່ວັນທີ 13 ທາງຍາດພີ່ນ້ອງເພິ່ນຕິດຕໍ່ຫາບໍ່ໄດ້ ທາງອ້າຍເພິ່ນ ອ້າຍອັນຮາລຸນຫັ້ນແຫຼະ ອ້າຍຮາລຸນໂຊໂລ ຕິດຕໍ່ຫາບໍ່ໄດ້ ດ້ວຍຄວາມວ່າເຮົາກໍເບິ່ງເພິ່ນຕະຫຼອດຫັ້ນນະ ແລະ ບ່າວຕູນເຊື່ອວ່າໃນປະເທດລາວ ບໍ່ແມ່ນແຕ່ບ່າວຕູນ ແລ້ວກໍບໍ່ແມ່ນແຕ່ຄົນນີ້ຫຼືຄົນນັ້ນເບິ່ງ ເກືອບວ່າຜູ້ໃດຈັບໂທລະສັບຄືເຫັນຮາລຸນຫັ້ນແຫຼະ ຜູ້ໃດມັກເບິ່ງໂທລະສັບກາງຄືນ ເບິ່ງຢູທູບ ເຫັນຮາລຸນ ເພາະວ່າເພິ່ນໄປແຕ່ລະປະເທດ ໂອ້ ເກືອບວ່າມັນກໍສ່ຳວ່າເຮົາໄດ້ໄປນຳເດ້ພີ່ນ້ອງເອີຍ ສ່ຳວ່າເຮົາໄດ້ໄປນຳເພິ່ນເລີຍ ສ່ຳວ່າເຮົາໄດ້ໄປດ້ວຍຕົວເອງ ໄປເບິ່ງໂລກແຕ່ລະໂລກ ແຕ່ລະມຸມຂອງໂລກ ແຕ່ ມາມື້ວານມື້ຊືນນີ້ ບ່າວຕູນກໍໄດ້ຮູ້ຂ່າວ ໂອ້ ເພິ່ນຫາຍໂຕໄປ. ບາດນີ້ກໍຕິດຕາມຂ່າວເພິ່ນຕະຫຼອດເລີຍ ເບິ່ງຂ່າວ ຈົນກະທັ່ງໄດ້ເຫັນຂ່າວທຸກຊ່ອງທຸກສຳນັກຂ່າວແຈ້ງມາວ່າຄືກັນເລີຍ ແບບວ່າເຫັນສົບຂອງຮາລຸນເພິ່ນ ແຕ່ສາເຫດການຕາຍນີ້ຍັງບໍ່ຮູ້ພີ່ນ້ອງເນາະ. ສາເຫດການຕາຍຍັງບໍ່ຮູ້ແນ່ຊັດວ່າເປັນແນວໃດພີ່ນ້ອງ ເພາະວ່າແຫຼ່ງຂ່າວທຸກແຫຼ່ງຂ່າວກໍຍັງແຕ່ລໍຖ້າການຢືນຢັນຈາກສະຖານທູດ ຫຼືວ່າຈາກສະຖານທູດຂອງໄທຢູ່ພຸ້ນ ແລ້ວກະຈາກຕຳຫຼວດອັນຈໍເຈຍທີ່ຊັນນະສູດສົບ. ຖ້າຖາມວ່າບ່າວຕູນຮູ້ສຶກ ຄິດເຫັນແນວໃດກັບການຕາຍຂອງຮາລຸນໃນຄັ້ງນີ້? ສຳລັບບ່າວຕູນນີ້ ຢ່າງແລກກໍຂໍເບິ່ງໂລກໃນແງ່ດີກ່ອນ ເບິ່ງໂລກໃນແງ່ດີກ່ອນ. ຢ່າງແລກກໍຄືບ່າວຕູນຄິດວ່າ ຖ້ານອກເໜືອຈາກການມີຜູ້ອື່ນເຮັດໃຫ້ເພິ່ນຕາຍ ບ່າວຕູນຄິດວ່າໜ້າຈະແມ່ນເປັນພະຍາດຜູ້ກ່ຽວເອງ ບ່າວຕູນຄິດວ່າເດ້. ຍ້ອນຫຍັງຄືວ່າຈັ່ງຊັ້ນ? ໂດຍຄວາມວ່າຮາລຸນນີ້ເປັນຄົນແບບໄປເລີຍນະ ກະໄປເລີຍ ບາງເທື່ອບໍ່ມີເວລາດູແລສຸຂະພາບ ແລ້ວກະເຮັດໃຫ້ສຸຂະພາບອ່ອນເພຍລົງ. ບາງເທື່ອເປັນນຳພະຍາດຜູ້ກ່ຽວເອງກໍມີ. ອັນນີ້ກໍຄືເບິ່ງໂລກໃນແງ່ດີພີ່ນ້ອງເນາະ. ກໍເປັນວ່າຈັ່ງຊັ້ນພີ່ນ້ອງ. ກໍຈັ່ງໃດກໍຂໍສະແດງຄວາມເສຍອົກເສຍໃຈນຳຍາດຕິພີ່ນ້ອງ ໂດຍສະເພາະຍາຍ ໂດຍສະເພາະຍາຍ ຫຼືວ່າແມ່ເຖົ້າຂອງຮາລຸນເພິ່ນ. ຍາຍບໍ ຫຼືວ່າຍ່າ? ຍ່າ ຍ່າຂອງຮາລຸນ ຜູ້ທີ່ເບິ່ງແຍງຮາລຸນຕັ້ງແຕ່ນ້ອຍໆຈົນໃຫຍ່. ປະຫວັດຂອງອາລຸນກໍໜ້າຈະຮູ້ດີແລ້ວ ປະຫວັດຂອງອາລຸນເປັນຄົນແນວໃດພີ່ນ້ອງເນາະ. ຖ້າຜູ້ໃດໄດ້ຮູ້ ຖ້າຜູ້ໃດໄດ້ເບິ່ງຄລິບຂອງຮາລຸນເພິ່ນ ເພິ່ນໄດ້ເລົ່າຢູ່ ເພິ່ນໄດ້ເຮັດຄລິບເວົ້າຢູ່. ເພິ່ນຢູ່ຈັງຫວັດກາລະສິນ ແລ້ວເພິ່ນໄດ້ໄປຮຽນຕໍ່ຢູ່ກຸງເທບ ຈົນຈົບປະລິນຍາຕີ. ໄດ້ທຶນຮຽນຕໍ່ຢູ່ມະຫາໄລ ຈົນຈົບປະລິນຍາຕີ ແລ້ວໄດ້ເກັບເງິນກ້ອນໜຶ່ງ ແລ້ວມີຄວາມຝັນຢາກໄປທ່ຽວຮອບໂລກ ແລ້ວນ້ອງເພິ່ນກະຕັດສິນໃຈໄປເລີຍພີ່ນ້ອງເອີຍ. ຖືວ່າເປັນຂ່າວທີ່ບ່າວຕູນນ້ຳຕາໄຫຼເດ້ ກັບອັນເລື່ອງນີ້ເດ້ ຈົນນ້ຳຕາໄຫຼເລີຍເບິ່ງນີ້. ເພາະວ່າດ້ວຍຄວາມວ່າເຮົາກໍເບິ່ງເພິ່ນຕະຫຼອດຫັ້ນນະ ນ້ຳຕາໄຫຼເລີຍ ເບິ່ງ ໂອ້ ແບບ ກະແຮ່ງເຂົ້າຕິກຕັອກ ເຂົ້າຢູທູບ ເຫັນແຕ່ເພິ່ນເລີຍ ຂຶ້ນຟີດເລີຍ ຜູ້ໃດກໍເວົ້າ ຜູ້ໃດກໍເວົ້າ. ໃຈກໍຂໍສະແດງຄວາມເສຍອົກເສຍໃຈນຳຍາດພີ່ນ້ອງເດີ ແລ້ວກະຂໍສົ່ງແຮງໃຈໃຫ້ຍາດພີ່ນ້ອງ. ກະຢ່າຄິດຫຼາຍ ຄົນເຮົາມີເຈັບ ມີແກ່ ມີເປັນ ມີຕາຍ ເປັນເລື່ອງທຳມະດາຂອງມະນຸດໂລກ. ແຕ່ກໍຍັງວ່າແຫຼະ ຄືອາລຸນກໍບໍ່ໜ້າຈະໄປໄວກວ່ານີ້ ເພາະວ່ານ້ອງເພິ່ນກໍເປັນຄົນດີແດ່ ນິໄສດີ ກໍບໍ່ໜ້າຈະມີພິດມີໄພກັບຜູ້ໃດນະ. ເອົາ ກໍມີແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ. ທາງບ່າວຕູນຢາກຈະເວົ້າມີແຕ່ສອງເລື່ອງນີ້ພີ່ນ້ອງເອີຍ. ທັງຢູທູບເບີຊື່ດັງຢູ່ເມືອງໄທ ກັບຢູທູບເບີຊື່ດັງຢູ່ເມືອງລາວ. ຢູທູບເບີຊື່ດັງຢູ່ເມືອງລາວກໍຄືຖືກປິດຊ່ອງພີ່ນ້ອງ, ແຕ່ຢູທູບເບີຊື່ດັງຢູ່ເມືອງໄທຄືຖືກປິດຊີບ. ແຕ່ປິດຊີບນີ້ບໍ່ຮູ້ວ່າມັນເກີດຈາກໃສ ດ້ວຍສາເຫດໃດພີ່ນ້ອງເນາະ. ແກລໍຖ້າຜົນສະຫຼຸບຈາກເຈົ້າໜ້າທີ່ຕຳຫຼວດກ່ອນ. ທາງເຮົາປະຊາຊົນແບບເຮົາບໍ່ສາມາດເວົ້າໄດ້ວ່າເປັນຍ້ອນຫຍັງຍ້ອນຫຍັງເນາະ. ກໍລໍຖ້າເບິ່ງນຳກັນພີ່ນ້ອງເອີຍ. ກໍຂໍສະແດງຄວາມເສຍໃຈອີກຄັ້ງໜຶ່ງເດີ ທາງພີ່ນ້ອງທາງຝັ່ງໄທ. ໄປພີ່ນ້ອງ ກະຕອນນີ້ກະເວລາປະມານ 4 ໂມງແລ້ວນີ້ 4 ໂມງກໍຄື 16 ໂມງແລ້ວເດີພີ່ນ້ອງເດີ 16 ໂມງແລງແລ້ວພີ່ນ້ອງຕອນນີ້. ກໍຄື 4 ໂມງແລ້ວນີ້ ປາດໂທ້ ຝົນກະຄືເກົ່າພີ່ນ້ອງ ມືດຄຶ້ມ. ແຕ່ຕອນນີ້ຝົນຍັງບໍ່ທັນໄດ້ຕົກເທື່ອ ແຕ່ວ່າມືດຄຶ້ມ ມັນເຮັດຄືຊິຕົກພີ່ນ້ອງເອີຍ. ໄປ ເມືອເຮືອນພີ່ນ້ອງ ເມືອເຮືອນເມືອຊານ. ເມືອເຮືອນກະນີ້ ະມານນີ້ແຫຼະພີ່ນ້ອງ. ເອົາ ກັບມາເວົ້າເລື່ອງເຮືອນອີກຄັ້ງໜຶ່ງພີ່ນ້ອງເນາະ ກໍຄືບ່າວຕູນໄປເຫັນຄອມເມັນໜຶ່ງວ່າ ບ່າວຕູນ ຢາກໄດ້ແບບນີ້ ເພິ່ນວ່າ ສົ່ງໃຫ້ແດ່ວ່າ ຢາກໄດ້ແບບນີ້ ແບບເຮືອນບ່າວຕູນ ເພິ່ນວ່າເພິ່ນຢາກໄດ້ແບບເຮືອນບ່າວຕູນ. ບ່າວຕູນຍັງບໍ່ທັນໄດ້ຕອບ ກໍຄືຊິມາຕອບໃນຄລິບນີ້ເລີຍວ່າ ສຳລັບເຮືອນບ່າວຕູນບໍ່ມີແບບເດີ ບໍ່ມີແບບຕາຍໂຕ. ແບບຄວາມໝາຍຄືບໍ່ມີແບບຕາຍໂຕ ບໍ່ແມ່ນວ່າບ່າວຕູນບໍ່ໄດ້ເອົາແບບຈາກຜູ້ໃດຜູ້ໜຶ່ງຫັ້ນນະ ກໍຄືເອົາມາຫຼາຍໆແບບມາປະສົມໃສ່ກັນພີ່ນ້ອງ ຈົນມາໄດ້ເຮືອນຫຼັງແບບນີ້ ຫຼາຍໆແບບມາປະສົມກັນ. ຕອນແລກຕອນຕັ້ງເສົານີ້ ເວົ້າຄວາມຊື່ນີ້ ໃນຫົວບ່າວຕູນບໍ່ມີແບບເລີຍ ຄືແບບໃນໃຈຄິດວ່າ ເອົ້າ ມັນອອກມາແນວໃດກໍໄດ້ ມັນອອກມາແບບໃດກໍໄດ້ ກໍຄືເອົາໝົດ. ແຕ່ວ່າພໍໄປເຮັດ ເຮັດໄປເຮັດມາ ຄືແບບມັນຂຶ້ນມາໃນຫົວບາດນີ້ວ່າ ໃນເມື່ອເຮົາເຮັດເຮືອນແລ້ວ ເຮົາຢາກມັກແບບໃດ ເຮົາກໍຫາແບບແບບນັ້ນມາໃສ່. ກໍບ່າວຕູນກໍເລີຍຄົ້ນຄິດຊອກເບິ່ງ ຈາກເຮືອນຫຼັງ ແບບນີ້ ບ່າວຕູນເອົາຊະນິດໜຶ່ງ ແບບນັ້ນເອົາຊະນິດໜຶ່ງ ມາຮວມໃສ່ກັນພີ່ນ້ອງ. ນີ້ ບ່າວຕູນເຫັນໜ້າທາງແບບນີ້ ບ່າວຕູນຄິດເຫັນຝຣັ່ງເມື່ອກີ້ນີ້ ບ່າວຕູນບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ຝຣັ່ງສອງຄົນ ຝຣັ່ງສອງຄົນ ມາແຕ່ຣັດເຊຍກັບອອສເຕຣເລຍສອງຄົນ ກໍໜ້າຈະແມ່ນ ກໍຈະເປັນໝູ່ກັນແຫຼະ ແຕ່ບ່າວຕູນເວົ້າພາສາອັງກິດບໍ່ຄ່ອຍໄດ້ ບໍ່ແມ່ນບໍ່ຄ່ອຍໄດ້ ຕັ້ງບໍ່ໄດ້ ແຕ່ປຸບໆປາໆຖາມເພິ່ນ ເສັ້ນທາງປະເທດລາວເຮົາແບບນີ້ ຢູ່ພຸ້ນຢູ່ເມືອງ ເພິ່ນລົ້ມພີ່ນ້ອງ ອີ່ຕົນ ອີ່ຕົນເພິ່ນລົ້ມ ແຕ່ດີເພິ່ນບໍ່ໄດ້ເຈັບໜັກພີ່ນ້ອງເອີຍ. ບ່າວຕູນໄປຖາມວ່າເປັນຫຍັງຫຼາຍບໍ່ ໄດ້ໄປບໍ່ ໄປໂຮງໝໍຊິພາໄປ ເພິ່ນວ່າບໍ່ເປັນຫຍັງ ເພິ່ນວ່າພີ່ນ້ອງເນາະ ແຕ່ວ່າລົດບາດໜ້ອຍໜຶ່ງ ລົດ ແຕ່ເພິ່ນບໍ່ໄດ້ບາດ ເພາະວ່າເພິ່ນຂັບບໍ່ໄດ້ໄວ ເພິ່ນລົ້ມ ເພິ່ນໄປໂຕນຂຸມ ແລ້ວເພິ່ນລົ້ມ ກໍເພິ່ນໂຕນຂຸມ ມີລົດທາງໜ້າພີ່ນ້ອງ ມີລົດທາງໜ້າ ພໍດີບ່າວຕູນເຫັນເຫດການນະ ມີລົດທາງໜ້າ ບ່າວຕູນບໍ່ໄດ້ຖ່າຍຄລິບ ຕອນໄປໃນເມືອງເມື່ອກີ້ນີ້ ເຫັນເພິ່ນຝຣັ່ງສອງຄົນ ແຕ່ຄືຄວາມຮູ້ສຶກເລິກໆ ເຮົາຄືຢາກຈະພາໄປອີ່ຫຼີເດ້ ດ້ວຍຄວາມວ່າເຮົາເວົ້າພາສາອັງກິດບໍ່ເກັ່ງຫັ້ນນະ ເພິ່ນກໍເລີຍ ຖ້າໃນມຸມມອງຂອງຄົນອື່ນເຂົາເບິ່ງເຮົາຄືຊິແມ່ນແບບເຮົາເຮັດຄືຊື່ໆ ແຕ່ທີ່ຈິງເຮົາຢາກຊ່ວຍອີ່ຫຼີເດ້ ແຕ່ວ່າເວົ້າພາສາອັງກິດບໍ່ເປັນ. ຖາມເພິ່ນ ເພິ່ນກໍວ່າບໍ່ເປັນຫຍັງ ເພິ່ນວ່າບໍ່ເປັນຫຍັງ ເພິ່ນໄປທ່ຽວຕາດເລາະແຕ່ສາລະວັນພີ່ນ້ອງ ເພິ່ນທ່ຽວຕາດເລາະແຕ່ສາລະວັນ ແຕ່ວ່າເພິ່ນເອົາລົດ ຫຼືວ່າລົງເຄື່ອງຢູ່ປາກເຊ ລົງເຄື່ອງຢູ່ປາກເຊ ແລ້ວກໍເອົາລົດຈັກ ລົດທົວ ລົດຈັກຫັ້ນແຫຼະ ລົດຈັກກະຍານຍົນຫັ້ນ ເອີຍ ບໍ່ແມ່ນ ລົດມໍໄຊ ລົດມໍເຕີໄຊ ເພິ່ນເອົາຢູ່ປາກເຊ ເພິ່ນເອົາຢູ່ປາກເຊ ແລ້ວກະເພິ່ນຊິກັບເມືອປາກເຊບາດນີ້ເນາະ ປະມານນັ້ນພີ່ນ້ອງເນາະ. ເຫັນຊາວຕ່າງຊາດເມື່ອກີ້ນີ້ ນີ້ພີ່ນ້ອງ ເຄື່ອງທີ່ບ່າວຕູນ ບ່າວຕູນໄປໃນເມືອງເມື່ອກີ້ນີ້ກໍໄປເອົາເຄື່ອງອັນນີ້ແຫຼະພີ່ນ້ອງເນາະ ນີ້ ເຄື່ອງອັນນີ້ ແຕ່ບໍ່ຮູ້ວ່າເຄື່ອງອີ່ຫຍັງຂອງເມຍ ເມຍເພິ່ນສັ່ງພີ່ນ້ອງເອີຍ. ດຽວລໍຖ້າເບິ່ງຕິດຕາມນຳກັນວ່າເມຍເພິ່ນສັ່ງຫຍັງ. ແລ້ວເພິ່ນສັ່ງໃຫ້ຜູ້ໃດຍັງບໍ່ຮູ້ພີ່ນ້ອງເນາະ ແຕ່ບໍ່ຮູ້ວ່າແມ່ນຫຍັງຢູ່ໃນນີ້. ອັນນີ້ເບົາຢູ່ ຈັກແມ່ນຫຍັງ. ວາງໄວ້ນີ້ກ່ອນ. ອັນນີ້ໜ້າຈະແມ່ນ ໂອ້ ໂອ້ ອັນນີ້ມີດພີ່ນ້ອງ ຄັນບໍ່ແມ່ນມີດກໍເຫຼັກແຫວກເສຍຫຍ້ານະ. ວາງໄວ້ນີ້ກ່ອນ. ແຕ່ວ່າອັນນີ້ແມ່ນຫຍັງເນາະ? ອັນນີ້ໜັກໆຢູ່ເດ້ ນີ້ ອັນນີ້ໜ້າຈະແມ່ນມີດຄືກັນບໍ່? ຂອງເມຍພີ່ນ້ອງເອີຍ. ບ່າວຕູນເຂົ້າໄປເອົາ ເຂົ້າໄປໃນເມືອງໄປເອົາເລີຍ. ນີ້ ດຽວລໍຖ້າເບິ່ງຕິດຕາມ ບັດໄປສົ່ງພຸ້ນແຫຼະ ບາງເທື່ອກໍເມຍໄປສົ່ງ ບາງເທື່ອກໍໄປນຳກັນກໍມີ ໄປສົ່ງ. ໄດ້ຍິນຂ່າວໆວ່າຂອງແມ່ພີ່ນ້ອງ ຂອງແມ່ເຖົ້າ ເມຍເພິ່ນໄດ້ສັ່ງໃຫ້ແມ່ເຖົ້າ ໄດ້ຍິນຂ່າວໆເດ້ ແຕ່ບໍ່ຮູ້ວ່າແມ່ນແທ້ບໍ່ ຍັງບໍ່ໄດ້ຮູ້ແນ່ຊັດວ່າແມ່ນຂອງໃຜ. ເອີຍ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ກະບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະມີແຕ່ວ່າຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງ ວ່າທາງບ່າວຕູນນ້ອງບອງໄດ້ມີການເຄື່ອນໄຫວຫຍັງ ກະຕິດຕາມເບິ່ງໄປນຳກັນພີ່ນ້ອງເອີຍ. ແຕ່ວ່າທີ່ແນ່ໆໜ້າຈະແກະກ່ອງແດ່ບໍ່ ຫຼືວ່າຈັ່ງໃດ ກະຍັງບໍ່ຮູ້ເທື່ອ ເພາະວ່າເຄື່ອງເປັນເຄື່ອງເມຍ ບ່າວຕູນບໍ່ຮູ້ວ່າແມ່ນອີ່ຫຍັງ ແລະເພິ່ນຊິແກະ ຫຼືວ່າຈັ່ງໃດ. ກະຕິດຕາມເບິ່ງໄປນຳກັນພີ່ນ້ອງເນາະ. ໄປພີ່ນ້ອງ ສຳລັບຄລິບນີ້ຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກະຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ເບິດທຸກໆທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີພີ່ນ້ອງ. ແລ້ວກະຢ້ານມີຄົນມາຖາມວ່າ ເອົ້າ ເມຍໄປໃສ? ນ້ອງບອງໜ້າຈະຢູ່ໃນເຮືອນພີ່ນ້ອງ. ສ່ວນຫຼາຍກໍນ້ອງເພິ່ນນອນພັກຜ່ອນພີ່ນ້ອງເອີຍ. ຄືຖ່າຍຄລິບຈັ່ງຊີ້ ບ່າວຕູນກໍບໍ່ຄ່ອຍຢາກຈະລົບກວນນ້ອງຫຼາຍປານໃດ ຄືຮູ້ຢູ່ເພິ່ນເມື່ອຍ ກໍເລີຍບໍ່ຢາກໄປລົບກວນປານໃດພີ່ນ້ອງເນາະ. ໄປ.